ເປັນແມ່ເຮີດໝົດແລ້ວ. ບໍ່ໄດ້ເຮັດນາແຊງບໍ່? ເຮັດນາແຊງ. ຄັນຝົນຕົກຝົນພອຍມີແລ້ວນີ້ເນາະ. ໂອ້ ປີ້ງຈັບໄດ້ນະ ແລະພໍເປັນ. ນີ້ບ່ອນເຂົາເຈົ້າເອົານ້ຳໄປຫຼໍ່ລ້ຽງເຂົ້ານາແຊງ. ຄັບ ສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ໝູ່ບ້ານລຶກລັບແຫ່ງໜຶ່ງນະ ເຊິ່ງຕັ້ງຢູ່ລະຫວ່າງກາງຫຸບເຂົາເນາະ. ເປັນໝູ່ບ້ານທີ່ຢູ່ໃນຊົນນະບົດ ມີພຽງແຕ່ສີ່ຫຼັງຄາພີ່ນ້ອງ. ຍາດຕິພີ່ນ້ອງເຂົາເຈົ້າຍ້າຍຖິ່ນຖານມາຕັ້ງບ້ານເກີດເມືອງນອນເນາະ ຢູ່ໃນຫຸບເຂົາ ໄດ້ທຸກຄົນເນາະ. ມີພຽງແຕ່ສີ່ຫຼັງຄານະ ໜຶ່ງເນາະ ສອງ ສາມ ສີ່ຫຼັງຄາ. ສີ່ຫຼັງຄາເນາະ. ໂອ້ ເນາະ. ເນາະ ໄດ້ມາເຫັນແບບນີ້ກະຖືວ່າ ພີ່ນ້ອງເອີຍເນາະ ເຂົາເຈົ້າກະເຮັດໄຮ່ເຮັດສວນເປັນປະຈຳເນາະ. ໃນພາບບັນຍາກາດວິວງາມເດ້ ໝູ່ບ້ານນີ້ຈັ່ງພໍ້ພີ່ນ້ອງ. ນີ້ແຫຼະການຫາຢູ່ຫາກິນ ໃກ້ໄຮ່ໃກ້ສວນຢູ່ໃສ ເຂົາກໍໄປຕັ້ງຢູ່ຫັ້ນເນາະ ການຕັ້ງຖິ່ນຖານພີ່ນ້ອງເອີຍເນາະ. ບໍ່ໄດ້ເຮັດນາແຊງບໍ່? ເຮັດນາແຊງ. ໃກ້ຊິແລ້ວແຫຼະ. ໄຮ່ນີ້ ລົງຫ້າ ລົງຫ້າ. ຫຼັງນັ້ນເດ້ ຫຼັງນັ້ນເດ້ ລົງເນື້ອ ລົງເນື້ອພີ່ນ້ອງ. ດົງເນື້ອ ດົງຫ້າ ດົງໄຮ່ ອ້າຍນ້ອງ ອ້າຍນ້ອງກັນນຳມາຕັ້ງປຸກເລ່ນໆ ພີ່ນ້ອງມາແຕ່ບ້ານໃໝ່ ແມ່ນ ມາຢາມ ເພິ່ນຊ່ວຍມາ ຈື່ລາວຢູ່ບໍ່ນະ? ຂີ້ດື້ຂະໜາດຕອນນັ້ນ ສຸດຍອດເລີຍ. ເປັນແມ່ເຮີດໝົດແລ້ວ. ໄປເຕົາ ໂອ້ ໜາວເນາະ ເຫັນເຮົາໜ້າເຮົາຕາ. ຊິເບິ່ງຜູ້ສາວງາມ ຕ້ອງເບິ່ງລະດູຮ້ອນເນາະ. ເຮັດໜ້າຕາເລີຍ. ທີ່ໝູ່ບ້ານຄົນລະພາກຫ້ວຍເນາະ ກໍບໍ່ຮູ້ວ່າເປັນບ້ານມານາອີກນະ ມາຖາມຊາວບ້ານເຂົາເຈົ້າເນາະ. ເຂົາເຮັດນາແຊງນັ້ນເດ້ພີ່ນ້ອງເນາະ ເນາະ ອັນນັ້ນເປັນທາງຂຶ້ນບ້ານເຂົາ ມັນເປັນເນີນເນາະ. ດຽວເຮົາມາເບິ່ງວ່າການເຮັດນາແຊງເຂົາເຈົ້າຢູ່ຊົນນະບົດຊາຍແດນຫວຽດນາມນີ້ ເຂົາເຮັດຈັ່ງໃດນະເນາະ. ມັນເປັນສາຍຫ້ວຍສາຍຮ່ອງຂອງບຶງອີ່ຫຍັງຕ່າງໆນີ້ເນາະ ພີ່ນ້ອງເອີຍ. ແຕ່ວ່າບັນຍາກາດພາບທີ່ສວຍງາມນັ້ນກໍຄືພູເຂົາເນາະ. ເຂດນີ້ເປັນພູເຂົາເດ້ທຸກຄົນ. ມາແລ້ວຈະແນມເຫັນວິວທີ່ງາມເນາະ. ແລະການເຮັດນານີ້ກະຫຍຸ້ງຍາກເດ້ ບໍ່ຄືແຖວໄທເຮົາເດ້. ຫຍຸ້ງຍາກແບບໃດ? ມັນມີຂໍ້ສະດວກ ແລະຂໍ້ດີແບບໃດ? ດຽວເຮົາໄປຕິດຕາມຮັບຊົມເບິ່ງນຳກັນເນາະ ພີ່ນ້ອງເອີຍເນາະ. ການເຮັດນາຂອງພີ່ນ້ອງເຜົ່າບລູເນາະ ເຮັດ ອາກາດໜາວເຢັນເນາະ ກໍຕ້ອງໄດ້ດຳນາ ມັດນ້ອຍໆໜຶ່ງເດ້ທຸກຄົນ. ໄຄແຕ່ມັນແດດມື້ນີ້ເນາະ. ດຳແລ້ວໄດ້ຈັກເຮີແຫຼະ ໄດ້ຈັກໄຮ່ແຫຼະ? ບັນຍາກາດແຄມພູເຂົາທຸກຄົນ ເຂົາເຈົ້າດຳນາເນາະ. ນີ້ເຂົາດຳນາ ເຈົ້າບໍ່ຄືຜູ້ໄທເຮົາເດ້. ມື້ລະ 50 ມັດພຸ້ນແຫຼະຕໍ່ຄົນນີ້ເນາະ ມັດນ້ອຍ. ມັນບໍ່ເຍີ. ມີບໍ່ຜູ້ສາວໄປດຳນານີ້? ບໍ່ມີ ມີແຕ່ເມເຂົາທັງໝົດ. ນ້ຳລິນທັງໝົດໄດ໋ນີ້ເນາະ ນ້ຳລິນໄດ໋ນີ້ເນາະ ບໍ່ໄດ້ດູດເດ້ເນາະ. ໂອ້ ພີ່ນ້ອງ ຄວາມສະດວກສະບາຍຂອງປະຊາຊົນເຂດນີ້ເນາະ ຊາວບ້ານເຂດນີ້ ເຂົາໃຊ້ນ້ຳລິນ ບໍ່ໄດ້ດູດນ້ຳຄືບ່ອນອື່ນໃດ໋. ການເຮັດນາເຂົາເຈົ້າເນາະ ດຳກະບັກຖີ່ໆໜຶ່ງ. ເອົ້າ ກ້ານີ້ຫຼົກມາແຕ່ບ່ອນອື່ນບໍ່? ຄືນີ້ເນາະ. ໂອ້ ພະແນກຫຼົກຕ່າງຫາກເດ້ທຸກຄົນ ພະແນກດຳຕ່າງຫາກພຸ້ນ. ນານີ້ບໍ່ກວ້າງປານໃດ ແຕ່ວ່າຫຼາຍເຈົ້າທຸກຄົນເນາະ ນ້ຳຈະໃສເຢັນງາມ. ນີ້ຄືບັນຍາກາດພາບໃນຍາມສວາຍໆເນາະ ພີ່ນ້ອງ ເຈົ້າເຮັດນາໃນລະດູແລ້ງ. ໂອ້ຍ ກົວລະປະ. ມາເບິ່ງຜູ້ບ່າວດຳນາມື້ນີ້ທຸກຄົນ. ຊາຍແດນຫວຽດນາມເນາະ ເຂດຊາຍແດນນີ້ໜາວ ອາກາດເຢັນ ຮ້ອນ. ຄົນຊິນເຄີຍແລ້ວວ່າຮ້ອນລະ. ໂອ້ ດົນໆຈັ່ງມາເທື່ອໜຶ່ງ ໜາວ. ຕຽມເສື້ອກັນໜາວມາໂລດ ຜູ້ໃດຈະມາທ່ຽວມາຊົມເຂດນີ້ເນາະ. ຜູ້ນີ້ແຫຼະບໍ່ໜາວນີ້ ນຸ່ງຊົງຂາເຄິ່ງຂາສັ້ນ. ເອົາ ຜູ້ນັ້ນແຮ່ງຄັກນັ້ນ. ໂອ້ຍ ເສື້ອແຂນສັ້ນນີ້ ໜາວເລີຍ. ນີ້ຈະສູບໝົດແລ້ວບໍ່ ຍັງຕິນີ້? ແຕ່ສູບ ຕົກເສຍເນາະ ລຳແລ້ວເປັນໂທດແລ້ວຂ້ອຍ. ນີ້ຄືບັນຍາກາດການດຳນາເຂົາເຈົ້າເນາະ. ໂອ້ ນ້ອຍຊັ້ນອີ່ຫຼີ ໂຕນີ້ຈົນຈະລິດເນາະ ດຳຖີ່ໆທຸກຄົນ. ນີ້ຄືນ້ຳລິນເນາະ ມາແຕ່ພູເຂົາພຸ້ນແຫຼະ ຕໍ່ໆມາເນາະ. ນ້ຳນີ້ຈະບໍ່ໄດ້ໃຊ້ນ້ຳມັນ ຈະບໍ່ໄດ້ໃຊ້ເຄື່ອງຈັກຫຍັງຕ່າງໆນະ ເຂົາເຈົ້າໃຊ້ແບບນີ້ແຫຼະພີ່ນ້ອງເອີຍເນາະ. ເປັນທໍ່ຕໍ່ມາຈາກພູເຂົາເນາະ ໂຕນມາຕະຫຼອດເລີຍ. ຕ້ອງໄດ້ເອົານ້ຳເຂົ້າຕະຫຼອດ ບໍ່ຊັ້ນລະນ້ຳແຫ້ງ ດິນມັນບໍ່ນັ້ນເນາະ ນ້ຳບໍ່ຢາກອັ່ງ ດິນເຂດນີ້. ເຂົ້າຄືຊິງາມເນາະ ເຂົ້າເນາະ ງາມເລີຍ ມັນດຳໄດ້ນະ ຄືຊິງາມວ່າ ແຕ່ຕ້ອງໄດ້ເປັ່ງນ້ຳເຂົ້າຕະຫຼອດແບບນີ້ແຫຼະເນາະ. ນ້ຳມັນບໍ່ຢາກອັ່ງພີ່ນ້ອງເອີຍ. ນີ້ແຫຼະບັນຍາກາດເນາະ ການເຮັດນາແຊງຂອງພີ່ນ້ອງຊາວເຜົ່າບຣູ ຫຼື ເຜົ່າຕີເນາະ ຊາຍແດນຫວຽດນາມນະ. ຈະມີທັງລະດູແລ້ງ ແລະ ລະດູຝົນເນາະ. ຍາມຝົນກໍດຳຄືກັນຕິ ເຮັດຄືກັນຕິ ນານີ້ ນ້ຳບໍ່ໄດ້ຖ້ວມບໍ່? ສູ້ເດີ ສູ້ເດີ ເປັນກຳລັງໃຈເຮີ ແລ້ວໄວ ໆ ແລ້ວເຮັດນາແຊງ ເຮັດນາປີອີກ. ວ່າມີສອງລະດູເນາະ ໄຄແຕ່ມື້ນີ້ຝົນບໍ່ຕົກ ບາງປີນີ້ຝົນຕົກ ບາງມື້ນີ້ຝົນຕົກເນາະ ບາງມື້ນີ້ຝົນຕົກນຳໃດເນາະ. ນີ້ໄຮ່ນີ້ເຂົາເຈົ້າຄາດລຽບຮ້ອຍ ສັງເກດເບິ່ງຄັນນາເຂົາເຈົ້ານ້ອຍໆໜຶ່ງພີ່ນ້ອງ ນີ້ເນາະ ນ້ອຍໆໜຶ່ງ ຍັງທໍ່ມັນບໍ່ຫາດເນາະ. ໂອ້ ມີແຕ່ຂີ້ຕົມບາດນີ້ພີ່ນ້ອງ ໄປລອດຫຼືບໍ່ເນາະ? ບັນດາສາວໆເຂົາເຈົ້າເນາະ ຈະເປັນຜູ້ຫຼົກກ້າມັດເລັກໆນ້ອຍໆ ທຸກຄົນເນາະ ເຂົາເຈົ້າຈະຫຼົກ ຈຸຜູ້ບ່າວ ຫຼື ຜູ້ຊາຍເຂົາເຈົ້າຈະດຳເນາະ ຊ່ອຍກັນແບ່ງວຽກກັນເດ້ ແຖວນີ້ເນາະ. ຫຼາຍຜູ້ຫຼາຍຄົນມາຊ່ອຍດີ. ນາເຂົາເຈົ້າເປັນເຮັດຕາມຫ້ອມພູເນາະ ພູເຂົາອ້ອມຮອບເລີຍທຸກຄົນ ເນາະ. ເຮັດນາປີແລ້ວຕ້ອງໄດ້ມາເຮັດນາແຊງອີກເນາະ ຖືວ່າບໍ່ມີເວລາພັກຜ່ອນເລີຍ ເຖິງຊິໜາວປານໃດກໍໄດ້ມາເຮັດນັ້ນແຫຼະພີ່ນ້ອງ ເນາະ. ໂອ້ ນາເຈົ້າດຽວບໍ່ນີ້? ນາເຈົ້າດຽວບໍ່? ແລ້ວມາຊ່ອຍກັນຫຼາຍຄົນ ຫຼືວ່າເຮັດນາສາມັກຄີກັນ ພີ່ນ້ອງກັນແລ້ວມາຊ່ອຍກັນບໍ່? ໂດຍ. ພີ່ນ້ອງກັນແລ້ວມາຊ່ອຍກັນເນາະ. ບັດເຂົ້າໄດ້ສະປັນກັນລະວ່າ ເຂົ້າກະ ບັດໄດ້ເຂົ້າປັນກັນບໍ່? ກິນນຳດຽວ. ເອົ້າ ເທິງໆນີ້ຈະເປັນອັນປ່າໂກຍເນາະ ປ່າໂກຍພີ່ນ້ອງ. ຕໍ່ຂຶ້ນໄປພຸ້ນກໍຈະເປັນສວນກາເຟເນາະ ເຮັດຢູ່ບໍ່ໄດ້ຢຸດບໍ່ໄດ້ຢ່ອນເລີຍເນາະ. ເອົາຄັກເອົາແນ່ແທ້ວ່າພີ່ນ້ອງ. ບັນຍາກາດແຖວປ່າແຄມນານະ ກໍຈະເຕັມໄປດ້ວຍພືດພັນທັນຍາຫານ ບໍ່ວ່າຊິເປັນຜັກກູດເນາະ ໄດທຸກຄົນ ເປັນຜັກກູດ ຫຼືວ່າແນວຢູ່ແນວກິນເນາະ ເຈົ້າ ຜັກກັນເຈາະກັນຈອງ ເຂົາເຈົ້າຢູ່ງ່າຍກິນງ່າຍເຂດນີ້ເນາະ ມີແຕ່ເຮັດວຽກຫຼາຍກວ່າເດ້ ຂະຫຍັນໝັ່ນພຽນເນາະ. ບັນຍາກາດອ້ອມຮອບດ້ວຍພູເຂົາ ລົມໜາວພີ່ນ້ອງເອີຍເນາະ. ແຖວນີ້ກ້າເຂົາເຈົ້າງາມໆ ເຂົາເຈົ້າໄວ້ຫຼົກນຳຫຼັງເນາະ ໄວ້ຫຼົກນຳຫຼັງເດ້ທ່ານຜູ້ຊົມເນາະ. ບັນດາຂໍ້ດີເນາະ ກໍມີຫຼາຍຢ່າງ ບໍ່ຈຳເປັນຊິວ່າການເອົານ້ຳເຂົ້ານານີ້ເນາະ ບໍ່ມີການໃສ່ນ້ຳມັນ ຖືວ່າປະຢັດງົບປະມານໄປໄດ້ພີ່ນ້ອງ ບໍ່ໄດ້ໃຊ້ນ້ຳເມາະນ້ຳມັນອີ່ຫຍັງເນາະ ໃຊ້ນ້ຳລິນມາຈາກພູເຂົາພຸ້ນ ໃຊ້ມາຈາກພູເຂົາພຸ້ນພີ່ນ້ອງເນາະ. ຕໍ່ມາຈາກພູເຂົາ ເຂົາຕັນຝາຍແລ້ວກະເຂົາທໍ່ໃສ່ໂຈກໂຈກໂຈກຕະຫຼອດເລີຍ ເພາະວ່າດິນອັນນີ້ຂໍ້ເສຍມັນເນາະ ຖ້າບໍ່ມີນ້ຳເຂົ້າໄປຕະຫຼອດນີ້ມັນຈະແຫ້ງ ດິນນີ້ນ້ຳຈະບໍ່ອັ່ງໄດ໋ທຸກຄົນເນາະ ນ້ຳມັນຈະບໍ່ອັ່ງໄດ໋ ເຮັດໃຫ້ເຂົາເຈົ້າຕ້ອງໄດ້ເປັ່ງນ້ຳລິນມາຕະຫຼອດເນາະ. ດິນນີ້ມັນເໝາະສົມທີ່ສຸດກໍຄືປູກກາເຟ ຫຼືວ່າປູກມັນຕົ້ນອີ່ຫຍັງຕ່າງໆເນາະ ປູກກ້ວຍ. ເຮົາພັດມາເຮັດນາບາດນີ້ ເພາະວ່າເຮັດໃນຈຳນວນນັ້ນແລ້ວ ເຂົາເຈົ້າຈະໄດ້ຊື້ເຂົ້າກິນຫຍັງຕ່າງໆເນາະ ເຮັດໃຫ້ມັນບໍ່ກຸ້ມກິນ ເຂົາເຈົ້າກໍເລີຍມາເຮັດນານຳເນາະ ຈົນບໍ່ໄດ້ຢຸດບໍ່ໄດ້ຢ່ອນ ບໍ່ໄດ້ພັກບໍ່ໄດ້ຜ່ອນເນາະ ມາແຕ່ເຊົ້າໆພຸ້ນ ພາກັນຂີ່ລົດໄຖນາ ຫຼືວ່າແກ່ໃສ່ລົດຈັກມໍເຕີໄຊກໍມີເນາະ ຫຼືວ່າຍ່າງມາໄດ້ພີ່ນ້ອງເນາະ. ນີ້ບ່ອນເຂົາເຈົ້າເອົານ້ຳໄປຫຼໍ່ລ້ຽງເຂົ້ານາແຊງທຸກຄົນເນາະ ເຂົາເຈົ້າຕັນໃນຮ່ອງຢູ່ເທິງພີ້ເນາະ. ນີ້ ນ້ຳຈະເຂົ້າໄຫຼເຂົ້າຈົນໆເລີຍ ໄປຕາມທໍ່ນີ້ເນາະ ເຂົ້າລົງສູ່ນາເຂົາເຈົ້າເນາະ. ຫຼັງຈາກເບິ່ງທົ່ງນາໂຕພຸ້ນໄກໆພຸ້ນເນາະພີ່ນ້ອງ ຂ້າງພະນີ້ເຂົາເຈົ້າກໍດຳນາຄືກັນເນາະ. ນີ້ ຄືເວົ້ານັ້ນແຫຼະ ສະດວກສະບາຍໃນການມີແຫຼ່ງນ້ຳຈາກທຳມະຊາດເນາະ ໄຫຼມາຈາກພູເຂົາເລີຍເນາະທຸກຄົນ. ເຕັມໄປດ້ວຍປ່າຜັກກູດນີ້ເນາະ ເຕັມໄປດ້ວຍປ່າຜັກກູດພີ່ນ້ອງ ລຽບແຖບນີ້ເນາະ. ໂອ້ ແຕ່ວ່າດິນຊາຍມາປະສົມເນາະ ເນື່ອງຈາກວ່າປີກ່ອນໆນະ ແຖວນີ້ຈະເປັນນ້ຳຖ້ວມໝົດ ນ້ຳຖ້ວມໝົດ ເຮັດໃຫ້ມັນຫຍຸ້ງຍາກໃນການເຮັດນາເນາະ. ເຂົາເຮັດໃໝ່ບູລະນະໝົດແຖວນີ້ເນາະ ມັນຈັ່ງວ່າໄດ້ດຳນາອີກນະພີ່ນ້ອງ. ບໍ່ ແຕ່ລະໄຮ່ນີ້ຕ້ອງໄດ້ເອົາເຂົ້າຕະຫຼອດເລີຍໄດ໋ ນ້ຳນີ້ພີ່ນ້ອງເນາະ ຕ້ອງໄດ້ເຂົ້າຕະຫຼອດເລີຍ ເພາະວ່າມັນນັ້ນເນາະ ມັນແຫ້ງໄວ. ນ້ຳແຫ້ງໄວ້ຕະຫຼອດ. ເອົ້າ ໄປບໍ່ໄດ້ແລ້ວພີ່ນ້ອງ. ນີ້ແຫຼະບັນດາຕອນເຊົ້າໆເນາະ ເຂົາເຈົ້າຍ່າງອອກມາແຕ່ບ້ານນະພີ່ນ້ອງເນາະ ມາເຫັນເຂົາເຈົ້າ ໂອ້ ຜູ້ຊາຍເຂົາເຈົ້າມາດຳນານີ້ພີ່ນ້ອງ. ອີຫຍັງຈັກເຕາະໄປພ້ອມເລີຍບໍ່ນີ້? ປາດເດີ ຫຼົກໄວ້ພຸ້ນເນາະ ຈັກເຕາະນຳກໍມີທັນ. ໂອ້ ຍັງຫຼາຍເຕີເນາະ ຢູ່ພຸ້ນກໍແມ່ນບໍ່ ເຂົາໄຖຢູ່ກະ ກ້າຍັງນ້ອຍອີ່ຫຼີເນາະ ແຕ່ກໍຈະດຳແຫ້ງແຫຼະ ອາກາດກໍໜາວເຢັນຄົນ ບັນດາສາວໆເຂົາເຈົ້າຫຼົກກ້າ ຈັກເຕາະນຳມີທັນ ໄວຂະໜາດ ບັນຍາກາດໜາວໆ. ຕື່ນແຕ່ເຊົ້າ ຈັກໂມງກະວ່າຢ່າຕອນແລກນີ້ ຈົນມືດພຸ້ນບໍ່ນີ້ນະ? 4 ໂມງ 4 ໂມງເລີຍ ຖືວ່າຍົກເລີກໂລດແມ່ນບໍ່? ພາກັນເມືອໂລດ ເມືອ 4 ໂມງ ມັນໜາວເນາະ. ໄດ້ຈັກສອບເຂົ້ານາປີນະ? ໄດ້ 10 20 ໄດ້ 10 20 ສອບ. ໜ້າແລ້ງກໍຊິໄດ້ຫຼາຍກວ່າເກົ່າເນາະ. ຫຼາຍຄົນໄດ້ຊ່ອຍດຽວ ຄອບຄົວດຽວໝົດບໍ່ນີ້ມາເຮັດນີ້ ມາເຮັດຊ່ອຍດຽວນີ້ນະ? ປາກຄອບຄົວ ຄອບຄົວເອົາແຮງ. ມາສົ່ງແຮງດຽວ. ຈະໄດ້ແຕ່ຕິວມັນຊື່ໄດ້ພີ່ນ້ອງເນາະ ເຂົາຈັກເອົາໄມ້ມາຈາກປ່າ ໄມ້ພຸ້ງເນາະ ເຈົ້າມັດ ມັດກ້າເນາະ ເຈົ້າມັດນ້ອຍໆໜຶ່ງ ບໍ່ຊ້ຳຮອດແຫນຊ້ຳ. ຄົນ ນີ້ຄືບັນຍາກາດໃນຍາມສວາຍໆເນາະ ບົນແຄມພູເຂົາ ເຕັມໄປດ້ວຍປ່າແຄມປາມຕົ້ນເນາະ ເປັນແຜ່ນປາມຕົ້ນເດີທຸກຄົນ ປ່າກ້ວຍ ເທິງຂຶ້ນໄປກັນເນາະ. ງາມຫຼາຍເນາະ ບັນຍາກາດທຳມະຊາດບ້ານເຂົາເນາະ ອ້ອມຮອບໄປດ້ວຍພູເຂົາເດີ ຂຶ້ນໄປເລື້ອຍໆເນາະ. ນີ້ແຫຼະ ມັນເລືອກບໍ່ໄດ້ພີ່ນ້ອງ ຕ້ອງສູ້ຊົນດີ້ນລົນເນາະ. ເຖິງຊິໜາວປານໃດກະຢາກໄດ້ເຂົ້າກິນເນາະ ຢາກໄດ້ຢາກມີ ດຸ ສູ້ຊົນເນາະ. ຄັນວ່າບ້ານເຮົານັ້ນ ອອງກະຍັງກະພ້າພ້ອມ ໄດ້ແນວກິນກະເຊີຫັ້ນເລີຍເດ້ເນາະ. ກະປູນາກະມີບໍ່? ບໍ່ມີເຂດນີ້ເນາະ. ຖືວ່າສະບາຍ. ປີງເດ້ມີບໍ່? ປີງ ຮູ້ບໍ່ປີງ? ມັນຈັບນີ້ນະ ຢູ່ໃນນ້ຳນີ້ ຈັບນີ້ ມັນໄປໄດ້ຫະ ມີຄືກັນ. ທະເດ້ມີບໍ່? ທະແຖວປ່ານີ້ ບໍ່ມີທະ. ມັນຄືປີງນີ້ແຫຼະ ແຕ່ມັນຢູ່ໃນປ່ານີ້. ແກງກໍມີ ທະກໍມີ. ຄັນຝົນຕົກຝົນພອຍມີແລ້ວນີ້ເນາະ. ໂອ້ຍ ເໝືອນປີງວ່າລະຈັບຄືກະລຸບນະ ພຸ້ນນະ ປີງຈັບໄດ້ນະ ແລະ ພໍປີງຈັບ ວ່າຂ້າຕົກໃຈພີ່ນ້ອງເນາະ. ແມ່ນ ຫຍອກຊື່ໆ. ໂອ້ຍ ພີ່ນ້ອງ ໜາວໆ ຜູ້ນັ້ນເຕັກໆນະເນາະ ໃສ່ຊຸດກັນຝົນພ້ອມ ອາກາດໜາວເຢັນ ລົກກ້າດຳນາກໍແບບນີ້ລະ ບັນຍາກາດ. ບາງມື້ກໍຝົນຝອຍນຳເດ້ເຂດນີ້ ໄຄແຕ່ມື້ນີ້ມັນມີແສງແດດແດ່ໜ້ອຍໜຶ່ງເນາະ. ນີ້ຄືບັນຍາກາດອັນຂອງພີ່ນ້ອງຊາວບ້ານເຮັດນາ ເຂດຊາຍແດນຫວຽດນາມກັບລາວເນາະພີ່ນ້ອງ. ເຂດນີ້ເຂົາເຈົ້າເຮັດທັງນາປີ ແລະ ນາແລ້ງ ແຕ່ກໍມີແຕ່ພຽງແຕ່ບາງເຈົ້າເນາະ ເນື່ອງຈາກວ່າອັນ ມັນເຮັດແຕ່ແຖວຫ້ອມພູເນາະ ຄືສັງເກດເຫັນນັ້ນແຫຼະ ບັນດາພີ່ນ້ອງເຫັນນັ້ນແຫຼະເນາະ ມັນມີແຕ່ຫ້ອມພູຊື່ໆ ເຮັດໄດ້ນີ້ເນາະ. ຖ້າວ່າເປັນໂນນພູເຂົາອີ່ສັງ ນ້ຳບໍ່ອັ່ງທຸກຄົນ. ໂອ້ ສຽງນົກແຊວໆຢູ່ ບັນດາພູເຂົາຕົງນີ້ເນາະ ເຮັດໃຫ້ມັນບໍ່ໄດ້ຮັບຜົນດີປານໃດນະເນາະ. ພີ່ນ້ອງຫຼາຍຄົນປັ່ນໄປກໍຜູ້ລະສີ່ຫ້າຊອກຄົນ ມີແຕ່ໂນນພູທັງໝົດແທ້ເລີຍເນາະ ໂນນພູທັງໝົດໄດ໋ທຸກຄົນ. ເວົ້າແຫຼະ ທຳມະຊາດນີ້ງາມຫຼາຍ. ຖ້າຜູ້ໃດໄດ້ມາສຳຜັດ ມາທ່ຽວມາຊົມພາບບັນຍາກາດໃນຊາຍແດນຫວຽດນາມ ເຮັດໃຫ້ປະທັບໃຈຫຼາຍເນາະ. ທົ່ງນາແຊງ ບ້ານເຂົາກັບບ້ານເຮົາແຕກຕ່າງກັນຢ່າງສິ້ນເຊີງ. ລົດລົ້ມແລ້ວພຸ້ນ ພີ່ນ້ອງ ລົດລົ້ມແລ້ວພີ່ນ້ອງເອີຍເນາະ. ຊາວນາໃໝ່ບໍ່ນີ້? ນາເກົ່າ ແຕ່ແປງໃໝ່. ແປງໃໝ່. ແປງໃໝ່. ຈະຄືຫວຽດນາມນີ້ ເຈົ້າຄົນຫວຽດນາມບໍ່? ບໍ່. ອໍ ຢູ່ຊາຍແດນເນາະ. ຈັກແລ້ລຸ້ນພໍ່ແມ່ເນາະ. ເຮັດໃໝ່ເນາະ ແປງໃໝ່ອີກ. ແປງໃໝ່ນາເກົ່າ. ຄັນບໍ່ເຮັດຄັນໃຫຍ່ນີ້ນ້ຳບໍ່ອັ່ງບໍ່? ໂອເຄ ນີ້ນ້ຳບໍ່ຢາກອັ່ງເນາະ. ນ້ຳນີ້ດູດຂຶ້ນມາບໍ່ແນວໃດ? ປ່ອຍ. ມັນມີແມ່ນ້ຳລະຕັນແຫຼະ ມັນຈະເຂົ້າມາ. ເອີ ຕັນ ແມ່ນ້ຳຫ້ວຍຕຶງນີ້ແຫຼະ. ມາ ເປັນການສະດວກສະບາຍອີກແບບໜຶ່ງເນາະ ພີ່ນ້ອງ ບໍ່ໄດ້ເປືອງເງິນຄ່ານ້ຳມັນເດ້. ໝູ່ບ້ານເຂດນີ້ເຂົາເຮັດນາແຊງເນາະ. ໂອ້ ໂຕນີ້ຮະ ຕອນນັ້ນນະເປັນເດີ່ນ ແລ້ວມາຊາວໃໝ່ອີກເນາະ ຕໍ່ມາອີກ ດຽວນີ້ ກັບຄອບຄົວເນາະ. ເຮັດຄັນໃຫຍ່ ຄັນຊັ້ນແລ້ວມັນບໍ່ຢູ່ບໍ່? ນ້ຳບໍ່ອັ່ງບໍ່? ເອີ ມັນເປັນດິນພຸກພຸຍເນາະ. ແຕ່ດິນເຂົ້ານີ້ງາມເດ້ ຄັນປູກໄດ້ເນາະ. ໂອ້ ນົກຫຼວງຫຼາຍ ສາຍຊວາຍແລ້ວ ບໍ່ມີເມກມັນບັງຄືແຕ່ເກົ່າແລ້ວເນາະ ເລີ່ມນະ. ບາງເທື່ອກໍຝົນຕົກບໍ່ ສະພາບອາກາດແຖວນີ້? ເອີ ເປັນຫຼາຍຝົນຕົກແລ້ວ. ໄດ້ແຕ່ສອງມື້ສາມມື້ນີ້ແຫຼະ ມັນຕົກ. ເອີ ຖືວ່າໂອກາດດີຢູ່ທີ່ເຮົາມາກັນເນາະ. ຝົນບໍ່ຕົກ ຂະໜາດນີ້ກໍໜາວພໍແຮງແລ້ວ. ເອີ ບໍ່ລຶງມາ ປາດເຕີ ບໍ່ມີເສື້ອກັນໜາວນີ້ ມາບໍ່ໄດ້ແລ້ວທຸກຄົນ. ບໍ່ທົນດອກແຖວນີ້ ໜາວອີ່ຫຼີ. ອາກາດເຢັນ ເປັນກະວຽດເດ້ 5-6 ໂມງແລ້ວກໍເລີ່ມບໍ່ຢາກອາບນ້ຳແລ້ວ. ເອີ ໜາວ. ນີ້ ອໍ ເອົາລົດໄຖແທັກເຕີໄດ້ໄຖນີ້ເນາະ. ແມ່ນ. ຈ້າງເຂົາເທົ່າໃດນີ້? 10 ລ້ານດົງ. ເອີ 10 ລ້ານດົງ. 10 ລ້ານດົງພີ່ນ້ອງເນາະ. ເປັນ ໂອ້ ມີແຕ່ໃຊ້ເງິນຫວຽດເນາະ ບ້ານເຮົາແຖວນີ້ເນາະ. ໂອ້ ພີ່ນ້ອງ ອັນນີ້ກໍລົດຕາດອງເຮົາເອງ ລົດຜູ້ອື່ນແພງອີກເຮົາໃຫ້. ໂອ້ຍ ຂອບໃຈຫຼາຍໆ. ນີ້ຄືບັນຍາກາດໃນການເຮັດນາແຊງ ເຂົາເຈົ້ານີ້ຈະໃຊ້ນັ້ນເນາະພີ່ນ້ອງ ຈະໃຊ້ນ້ຳນີ້ ນ້ຳຕາມສາຍຮ່ອງນີ້ໄດ໋ເນາະ. ເຂົາເຈົ້າຈະຕັນຝາຍໃນສາຍຫ້ວຍ ເຂົາເຈົ້າຈະບໍ່ໄດ້ດູດນ້ຳຄືແຕ່ເກົ່າເນາະ ນີ້ເນາະ. ມັນເປັນຊຸ່ມເຢັນໃນດົງເດ້ເນາະ ຊຸ່ມເຢັນໃນດົງ ແລະເງິນກໍຈະໃຊ້ເປັນເງິນຫວຽດໝົດເນາະ ແຖວນີ້ບໍ່ມີເງິນ ສ່ວນຫຼາຍບໍ່ມີເງິນກີບເນາະ. ໄດ້ພີ່ນ້ອງເອີຍ ຍັງຊ້ອນຄືເກົ່າບໍ່? ຢ່າແລ້ວ. ນີ້ຄືເປຍເນາະ ອາເປຍພີ່ນ້ອງ ກະຕ່າ ກະຢັງ ຫຼືກະຢັງເນາະ ແນວເຊີນ້ຳກິນ ເຊີຜ້າ ຂອງຄົບຂອງກິນ ຢາຊອກຢາສູບອີ່ຫຍັງນະ ເປັນພາຊະນະມານຳໃຊ້ເນາະ. ນີ້ເຫັນບໍ່ ເດັກນ້ອຍຊົນນະບົດນີ້ ເຂົາເຈົ້າຊ່ອຍພໍ່ຊ່ອຍແມ່ເນາະ ຂະຫຍັນ ໃຊ້ແຮງງານແຕ່ນ້ອຍ ເພື່ອການເຕີບໂຕທີ່ດີ ແລະກະມີຄວາມດຸໝັ່ນຫ້າວຫັນພີ່ນ້ອງ ເພື່ອຄວາມຢູ່ລອດເນາະ. ຕໍ່ສາມຄົນນີ້ລະເຮັດແນວເນາະນີ້ນະ. ຫຼັງຈາກປານຄັນໄດ້ແລ້ວ ລະຈະເປັງເຂົ້າບໍ່? ໂຕນັ້ນເຂົາຄືບໍ່ເຢບໃຫ້ເນາະ ໂຕໂນ້ນນະເນາະ ບໍ່ເຢບໃຫ້ຊ້ຳ. ໄດ້ເຮັດໂຮບໍ່ນີ້? ວ່າໄດ້ເຮັດໂຮບໍ່ ເຮັດນາແຊງນີ້? ດ່າງ. ຕາດ່າງ ດ່າງບໍ່ຮູ້. ນີ້ໆ ຫົວນີ້ ນີ້ໆ ນີ້ຊຸມເຈົ້າຕັດຫາຫົວນີ້ ແຕ່ຂ້ອຍເອີ້ນຫາຫົວ ຊຸມເຈົ້າເອີ້ນຫຍັງຊະ? ອາບົງ ອາບົງ ອາບົງ. ເອີ ໄມ້ບົງ. ເຮັດຫົວກຳແພງອ້ອມ ກຳແພງອ້ອມນາ. ຫົວນະ. ເອີ ຫົວຄືກັນ. ອາບົງ. ໂດຍອາບົງ. ຖ້າແລ້ວຄວາຍຊິ ງົວຊິເຂົ້າກິນເຂົ້າ. ເພື່ອແຫ້ງເພື່ອຊິໄດ້ດຳເນາະ. ດຳຈັກໄຮ່ແລ້ວ ໄດ້ຍັງເລີຍບໍ່? ຍັງບໍ່ມີ ໝົດແລ້ວ ມີແຕ່ຕາດັງ ພີ່ນ້ອງ ລາວບໍ່ເຂົ້າໃຈເນາະ. ຍາຍຜູ້ນ້ອຍນີ້ເມື່ອຍແຫຼະ ເອົາແຕ່ເຊົ້າພຸ້ນເນາະ. ນັກຮຽນນະ ນີ້ວັນສຸກວັນເສົານະເຈີ ເຮັດນາ. ນາພໍ່ແມ່ ມາສຶກສາພາສາເຜົ່າບຣູນຳກັນເນາະ. ໂອ້ ຊວານນີ້ເຂົາເອີ້ນແນວເລີນີ້ ເອີ້ນແນວເລີ ຊວານເຈົ້ານີ້ ໄຫນ? ຊານ ຊານ ແຖວຊວານ ຂວານ ຊວານ ເຊບຊວານແຖວ ຊວານນະ ຊື່ເຈົ້າລະຊານ ຊານ ຜາລະເປຍເນາະ ກະຍັງລະອາຍັງ ອາຍັງ ອາຈອຍ ອາດຶ ອາຈອຍ ອາດຶ ໂອ້ ຫຼາຍຢ່າງເດີພີ່ນ້ອງເນາະ. ບາງຄຳກໍບໍ່ຈື່ພີ່ນ້ອງເອີຍ ເວົ້າໄປແລ້ວກັນເນາະ ເວົ້າແລ້ວເວົ້າອີກຢູ່ນີ້ແຫຼະ ຖາມໄປນຳກັນເນາະ. ຊົນເຜົ່າລາວ ເຕົ້າໂຮມເຜົ່າລາວ ແຕ່ຂ້າພະເຈົ້າມີຫູ ຊົນເຜົ່າຜູ້ໄທ. ພຸ້ນແຫຼະຜູ້ ລູກສາວໃຫຍ່ນີ້ໄປເອົາຜົວຢູ່ຊົນເຜົ່າຜູ້ໄທພຸ້ນ ມາຈັ່ງຮູ້ເນາະ. ຍັງຮຽນບໍ່ນີ້? ຍັງຮຽນບໍ່? ຮຽນຢູ່ບ້ານເຮົານີ້ ຢູ່ທາງໃດໂຮງຮຽນນີ້? ຂຶ້ນໄປທາງເທິງພຸ້ນ. ໃນໂຮງຮຽນ. ຫົວເພິ່ນນະ.